ເບິດແລ້ວ. ຕື່ນຂຶ້ນແລ້ວບໍ່? ຕື່ນແລ້ວ ຕື່ນແລ້ວເນາະ. ຈື່ພໍ່ຢູ່ບໍ່? ຖາມຫາຜົວເພິ່ນ. ບອກໃຫ້ມານຳຜົວເພິ່ນເຂົ້າໄປ. ໄປແມ່ຊະ ໄປແມ່ ດ່ວນແມ່. ວ່າຜົວໂລດເນາະ. ປ້າກ່ອນມາຈະ ນີ້ ນີ້ບໍ່ເປັນຜົວນະ? ແມ່ນໆ. 8 ເດືອນຫາປີໜຶ່ງພີ່ນ້ອງ. ຈັ່ງເອົາມາອອກ. ໂດຍ. ເພິ່ນວ່ານະ. ອີງຕາມເຮົາມີເງິນໄດ້ບາດເນາະ. ກະບໍ່ແພງເພິ່ນວ່າ. ບໍ່ແພງ ຂ້ອຍຖາມແລ້ວ. ເທົ່າໃດເດ້ເນາະ? 3-4 ລ້ານ. ສາມສີ່ຂຶ້ນໄປ. ເພິ່ນວ່າ ພັກພື້ນກໍບໍ່ເຫິງໂຕນະ ຜ່າໄດ້ປະມານ 3 ມື້ຍ່າງໄດ້ເລີຍລາວວ່າ. ໂອ້. ເພາະວ່າມັນຊິເປີດບໍ່ໃຫຍ່ປານໃດລາວວ່າ. ອ້າວ ວ່າມັນບໍ່ໄດ້ໃຫຍ່ເດ້ ມີແຕ່ ໂດຍ ໂດຍ. ໂອ້ຍ ຍັງ ໂອ້ຍ ຫຼາຍ ນີ້ເດ້ ນີ້ອ້າຍ ໂຮງເຢັນ ເພິ່ນເປີດປະຕູໄວ້ຢູ່ນີ້. ນີ້ເພິ່ນບໍ່ໄດ້ໃຊ້ບໍ່? ຮະ? ໃຊ້ຍັງຕິ? ກະຈັ່ງວ່າ ເປີດປະຕູໄວ້ລະ ບໍ່ມີລະມື້ນີ້. ຄັນເປີດປະຕູໄວ້ນີ້ມັນບໍ່ມີແລ້ວເນາະ? ບໍ່ມີແລ້ວ. ເພາະວ່າເຫັນເພິ່ນມາຮັບສົບຄົນໄທເນາະ. ໂດຍ ຄົນໄທເອົາເມືອສົ່ງ ວ່າຢູ່ເນາະ ກິນວານນີ້. ແມ່ນອັນນີ້ຕົວເນາະ ອັນຈຸ່ມ ໆ. ແມ່ນແຫຼະ. ເບິດແລ້ວ. ຕື່ນຂຶ້ນແລ້ວບໍ່? ຕື່ນແລ້ວ ຕື່ນແລ້ວເນາະ. ຈື່ພໍ່ຢູ່ບໍ່? ຖາມຫາຜົວເພິ່ນ. ບອກໃຫ້ມານຳຜົວເພິ່ນເຂົ້າໄປ. ໄປແມ່ຊະ ໄປແມ່ ດ່ວນແມ່. ວ່າຜົວໂລດເນາະ. ປ້າກ່ອນມາຈະນີ້ ນີ້ບໍ່ເປັນຜົວນະ? ແມ່ນໆ. ເຫັນແຕ່ໃນຄລິບພີ່ນ້ອງ ບໍ່ເຄີຍເຫັນຈັກເທື່ອ. ໄປ ໄປ ໄປ. ໃຫ້ເພິ່ນໄປອັນ ເຂົາຫາລູກຫາເມຍກ່ອນ ດຽວຈະມາຖາມ ເພິ່ນໄປລະຍ່າງເນາະ. ປ້າເຮົາຈຳປາກຄຳເຂົ້າກິນອີກແລ້ວນີ້ກໍໄດ້ ເນາະ. ໂລ່ງແລ້ວບັດນີ້ພໍ່ເນາະ. ໂລ່ງແລ້ວໂຕນັ້ນບັດນີ້ ຍັງໂຕ ພັກພື້ນອີກບັດນີ້. ພັກພື້ນເດ້. ຄ່າໃຊ້ຈ່າຍ ຄ່າຮັກສາເນາະ. ອອກມາຈັກມື້ແຫຼະ? ມາຮອດແຕ່ມື້ວັນຈັນ. ວັນຈັນພຸ້ນ ເດີນມາ ໂອ້ ມື້ນີ້ວັນສຸກ ເພາະວ່າແຕ່ກີ້ເພິ່ນຢູ່ພຸ້ນເດ້ ແຕ່ກີ້ເພິ່ນຢູ່ເຊໂນ. ໂອ້ ມານີ້ສອງຄືນເນາະ. ສອງຄືນເລີຍ ມາແຕ່ພຸ້ນວ່າຊາຍແດນຂະເໝນພຸ້ນ. ຊາຍແດນຂະເໝນເນາະ. ພຸ້ນແຫຼະ. ໄກດີແລ້ວລາວໄປຢູ່ເນາະ ເຫັນນຳຊ່ອງບ່າວຕຽງເພິ່ນໄປຫາລາວຕອນນະ ຂ້າມແມ່ນ້ຳຄົງຄາໄປຮອດ. ແມ່ນ້ຳຄົງຄາ ເນາະ. ຄັກອີ່ຫຼີນີ້ເນາະ. ເອົາ ມາໃຫ້ກຳລັງໃຈລູກ ພີ່ນ້ອງເອີຍ ເນາະ ເຮັດຈັ່ງໃດຊັ້ນ. ສະບາຍດີ ສະບາຍດີເດີ ບ່າວຈັນເດີ. ໂດຍ ບ່າວ ໂດຍ ສະບາຍດີ ສະບາຍດີ ບ່າວຕ້າເພິ່ນນຳ. ຈັກເພິ່ນມາຮອດໃສໄວແທ້ເນາະ. ໂດຍ ໂດຍ ໂດຍ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງເນາະ ມື້ນີ້ມາໃຫ້ກຳລັງໃຈນ້ອງແຕ. ໂອເຄ. ເອົາ ອັນ ຟັງສຽງເຈົ້າແດ່. ອ້າຍຍັງບໍ່ໄດ້ສຳພາດຈັກເທື່ອພີ່ນ້ອງເນາະ ເຫັນແຕ່ໃນຄລິບ. ຂອງເຮົາບໍ່? ໄປ ມາຍາວ ດຽວຈັບໃຫ້ກໍໄດ້. ນ້ອງເອີຍ ລຽບຮ້ອຍນະພີ່ນ້ອງເນາະ ການຜ່າຕົງຜ່າຕັດພີ່ນ້ອງເອີຍ ຖືວ່າອອກມາດ້ວຍດີ ປອດໄພ. ທັກທາຍສະບາຍດີນ້ອງເພິ່ນອີກຮອບໜຶ່ງເນາະ. ສະບາຍດີເດີ. ສະບາຍດີ ສະບາຍດີມາທຸກກ້ອງແດ່. ຊື່ແນວໃດເນາະ ອັນນີ້ລາວນີ້? ຊື່ບອຍ. ຊື່ນ້ອງບອຍ. ໂດຍ. ສະບາຍດີເດີ ບ່າວບອຍ. ຈັກປີເດີນ້ອງ? ຂໍອະນຸຍາດຖາມກ່ອນເດີ ເພາະວ່າອ້າຍຍັງບໍ່ທັນຮູ້ຈັກກັນເນາະ. 17 ປີ. 17 ປີ. 17 ເນາະ ນ້ອຍກວ່າເຮົາເນາະ. ນ້ອຍກວ່ານະ. ໃສ່ແພເບິ່ງນີ້ເດີຂອງຂ້ອຍ. ຊິເອີ້ນຜົວກໍແມ່ນບໍ່? ຜົວແຫຼະ ຢູ່ນຳກັນແຫຼະ. ຍັງບໍ່ເນາະ. ຍັງບໍ່ໄດ້. ເອີ້ນແຟນກ່ອນຊັ້ນ. ແມ່ນ. ຜູ້ບ່າວເນາະ. ເອີ້ນຜູ້ບ່າວກ່ອນ ຍັງບໍ່ທັນໄດ້ໄຫວ້ໄດ້ຂໍເດ້. ໂດຍ. ເນາະ ຄຳໄຫວ້ຄຳຂໍແລ້ວຈັ່ງເອີ້ນຜົວເນາະ. ແຕ່ວ່າຜູ້ໃຫຍ່ເພິ່ນກະຮອດກັນແລ້ວລະວ່າ ຮອດແລ້ວ ຮອດແບບ ໂອ້ ໝົດສ່ຳຜົວແລ້ວ ເພິ່ນໄປຢູ່ເຮືອນດຽວກັນແຫຼະ. ແຖມ ໄດ້ໄປຢູ່ນຳກັນ ແຖມດອງກໍເປັນສ່ຽວກັນອີກຊ້ຳນະ. ດອງເພິ່ນກໍໄດ້ ສ່ຽວກັນເດ້ ເພິ່ນເວົ້າໃຫ້ຟັງນະ. ອັນເຈົ້າຢູ່ບ້ານຫຍັງເກາະ? ບ້ານໂນນຄັງ. ບ້ານໂນນຄັງ ຢູ່ສາລະວັນຫັ້ນບໍ່? ແມ່ນ. ເປັນຄົນສາລະວັນ ບ້ານຂອງບ່າວບຸນສາລະວັນນີ້ ພີ່ນ້ອງ ກໍຢູ່ໃກ້ກັນເນາະ. ບ້ານນາໂງກບໍ່? ເດີ ບ້ານນາໂງກ. ແມ່ນບໍ່? ຈັກຖາມຜູ້ໃດເນາະ. ບ້ານໜອງໂງງບໍ່? ບ້ານໜອງໂງງບໍ່? ໜອງໂງງ ຕິ ບ້ານໜອງໂງງ ຖາມເອງເວົ້າເອງ. ບ້ານໜອງໂງງ ຢູ່ໃກ້ໆກັບປີ້ງໄກ່ນາປົງຫັ້ນແຫຼະ. ແມ່ນ. ລຳວົງສາລະວັນ. ເຫຼົ້າຂາວເມືອງຄົງ. ເຫຼົ້າຂາວເມືອງຄົງ ລຳວົງສາລະວັນ. ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ນີ້ມັນຈັ່ງແມ່ນຂອງແທ້ພີ່ນ້ອງເອີຍ. ໝາກເຂົ້າ ໝາກເຂົ້ານາໄຊ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ບັດສາລະວັນເພິ່ນ ແຂວງສະຫວັນນະເຂດເຮົາເດ້ອ້າຍ? ແຂວງສະຫວັນນະເຂດເຮົານີ້ ປີ້ງໄກ່ເຊໂນ. ບໍ່ແມ່ນ ອັນນັ້ນເຊໂນ ອັນນັ້ນ ອັນປີ້ງ ອັນ ແຂວງສະຫວັນນະເຂດເປັນແຜ່ນດິນ ຈຳປາ ແຜ່ນດິນຄຳ ວັດທະນະທຳລ້ຳເລີດ ປະເສີດແດນໄດໂນ ເສົາ ຫຼາຍຊົນເຜົ່າ ຫຼາຍຊົນເຜົ່າລ້ຳເລີດ. ຂ້ອຍເຈົ້າຂອງຈຳບໍ່ໄດ້ ລືມແລ້ວ. ດຽວມື້ນັ້ນຂ້ອຍອ່ານຢູ່ມື້ນັ້ນ ໂອ້ ລືມ ເຊໂນຫັ້ນນະ ປີ້ງໄກ່ເຊໂນ ອີຫຍັງ ລືມແລ້ວ ລືມແລ້ວ. ປີ້ງໄກ່ເຊໂນ ວົງວຽນ ມີງົວຍ່າງຢູ່. ຢ່າໄປເວົ້າແນວນັ້ນ ກໍຜິດເພິ່ນເດ້ເຮີ້ຍ. ເຂົ້າເລື່ອງເຂົ້າລາວກັນແລ້ວກັນ ເລື່ອງເຂົ້າລາວກ່ອນ ນ້ອງເພິ່ນກໍມີສີໜ້າຍິ້ມມາແລ້ວເນາະ ບາດນີ້. ໂດຍ ທາງແພດທາງໝໍເພິ່ນກໍທຳການຜ່າຕັດຮຽບຮ້ອຍເນາະ. ເວົ້າກ່ອນ ຈະເຂົ້າໄປຫານ້ອງເພິ່ນກີ້ນີ້ເປັນຈັ່ງໃດ ອັນນີ້ ຈຳຈະໄດ້ຢູ່ບໍ່? ໄດ້ຢູ່ ຈຳໄດ້ ໄດ້. ມີແຕ່ມັນເຈັບມັນແສບນະ. ແນ່ນອນແຫຼະ. ບໍ່ຢຸດຢາແລ້ວ ເດ້ ມື້ອື່ນກໍເຊົາ. ມື້ອື່ນກໍໄຄແດ່. ເພິ່ນຢຸດ ຢຸດຢາແລ້ວ. ທາງບ່າວນິວຖາມເບິ່ງໝໍກະພັກຟື້ນນີ້ປະມານອີກ 7 ມື້ ພີ່ນ້ອງເອີຍ. ຢູ່ໂຮງໝໍເນາະ ແລ້ວກະຖ້າວ່າເຮົາຢາກຢູ່ອີກ ເຮົາພໍມີເງິນມີຄຳກະຢູ່ເພີ່ມອີກກະໄດ້. ລ້າງບາດລ້າງແຜໃຫ້ທາງໝໍເພິ່ນແຫຼະ ທາງອັນນັກຮຽນໝໍເພິ່ນ ອັນນີ້ແພດເພິ່ນນັ້ນແຫຼະເນາະ ລ້າງບາດລ້າງແຜໃຫ້ມັນກະສະດວກສະບາຍຢູ່ໂຮງໝໍເນາະ. ຄະແນນວ່າເຮົາກັບບ້ານເຮົາຊິເຮັດເອງ ມັນກະຢ້ານແຜອັກເສບນັ້ນນີ້ອີກກະ ໂອ້ຍ ເຫັນເຈັບເຫັນຫຍັງເຮົາກໍຢາກຖອດໃຈແລ້ວໃດ໋. ແມ່ນ ເຮົາເຊັດໃຫ້ເນາະ. ແຕ່ວ່າທ່ານນ້ອງເພິ່ນຍັງພັກຟື້ນຢູ່ຕອນນີ້. ໂດຍ ພີ່ນ້ອງເອີຍ ໄດ້ອ່ານຄ່າຫືດຄ່າຢາຈ່າຍຮຽບຮ້ອຍເນາະ. ຮຽບຮ້ອຍ. ດຽວຈັ່ງມາສະຫຼຸບກັນອີກທີໜຶ່ງກ່ອນ. ໂດຍ ໂດຍ ຈັ່ງວ່າກັນເນາະ ກໍມີແຕ່ຜ່ານພົ້ນແລ້ວເລື່ອງການຜ່າຕັດ ຮຽບຮ້ອຍເນາະ. ໂດຍດີ. ເຫຼັກບໍ່ໃສ່? ເຫຼັກ ຂ້ອຍຖາມເມື່ອກີ້ນີ້ ລາມເຫຼັກກ່ອນ 8 ເດືອນ 8 ເດືອນຫາປີໜຶ່ງພີ່ນ້ອງ. ຈັ່ງເອົາມາອອກ. ໂດຍ ເວລານະ ອີງຕາມເຮົາມີເງິນໄດ້ບາດເນາະ. ກະບໍ່ແພງເພິ່ນວ່າ. ບໍ່ແພງ ຂ້ອຍຖາມແລ້ວ. ເທົ່າໃດເດ້ເນາະ? 3-4 ລ້ານ 3-4 ຂຶ້ນໄປ. ເພິ່ນວ່າ ພັກຟື້ນກໍບໍ່ເຫິງໂຕນະ ຜ່າໄດ້ປະມານ 3 ມື້ຍ່າງໄດ້ເລີຍລາວວ່າ. ໂອ້ ເພາະວ່າມັນຊິເປີດບໍ່ໃຫຍ່ປານໃດລາວວ່າ. ອ້າວ ວ່າມັນບໍ່ໄດ້ໃຫຍ່ເດ້ ມີແຕ່ຂັນນັອດອອກມາຊີ້ແລ້ວກໍບໍ່ເພິ່ງໃຫ້ເດ້. ສອງເຫຼັກບໍ່ຈັກດາມນະອ້າຍ. ກໍຊິຍ່າງ ສອງອັນບໍ່ຈັກລາວດາມນະ. ປົກກະຕິແຫຼະເນາະ ແຕ່ຊິມີຂັດໆເຄືອງໆຢູ່. ແມ່ນ ແນວມັນແຫຼະເນາະ. ຄັນວິວໜ້ອຍໜຶ່ງ ສາເຫດ ຂະໜາດຄິດແຕ່ວ່າເຮົານີ້ນະ ລົ້ມເນາະ ໜາມເອົາ ໜາມປັກເຮົາໄປ ມັນຍັງເຈັບແມ່ນບໍ່ລະ ມັນຍັງບໍ່ນັ້ນເທື່ອ. ໂດຍ ເຄືອງຕິ. ອັນນີ້ຍັງດີເດ້ ເພິ່ນເຮັດຢູ່ເດ້ ມັນເຖິງເຊົາໄປໄດ້ ມັນຕໍ່ໄປໄດ້. ເກັ່ງເນາະ. ເກັ່ງ ເກັ່ງ ເກັ່ງ. ກັບຄັກເກັ່ງຢູ່ໄດ໋ເນາະ ບ້ານເຮົາກໍໄດ້. ໂອ້ ຈັ່ງໃດກໍ ເພິ່ນກໍຮຽນມາເນາະ. ດີໃຈນຳເນາະ ທີ່ວ່າ ໂດຍ ແພດໝໍຕັດ ແລ້ວກໍບໍ່ມີຫຍັງແຊກຊ້ອນ ບໍ່ມີການຫຍັງແຊກຊ້ອນເນາະນ້ອງເນາະ. ໂດຍ ຖືວ່າ ບໍ່ບົດເຂັນເດີບັດນີ້ເດີ. ໂດຍ ໂຕນີ້ແຫຼະບັດນີ້ ໂຕ ເລືອດ ລໍເບິ່ງເພິ່ນເຊັກເບິ່ງກ່ອນມື້ອື່ນ. ເລືອດເພິ່ນ ແລ້ວກໍ ຊິເພີ່ມເລືອດໃຫ້ລາວບໍ່? ໃສ່ແລ້ວຖົງໜຶ່ງ. ໃສ່ແລ້ວ. ແຕ່ຍັງເຫຼືອອີກ ຟັງເບິ່ງເປີເຊັນເລືອດຊິເທົ່າໃດມື້ອື່ນເນາະ ເພາະວ່າຕອນນີ້ກໍໃສ່ເຂົ້າໄປແລ້ວ ເປີເຊັນເລືອດກໍຍັງບໍ່ຂຶ້ນດອກ. ພຸ້ນແຫຼະ ເບິ່ງ ຟັງເບິ່ງມື້ອື່ນມັນຈັ່ງເຕັມທີ່. ຕອນແລກນະ ເລືອດນ້ອງເພິ່ນມີແຕ່ 25 ເປີເຊັນ. ໂອ້ ໂອ້ ໂອ້. ບໍ່ມີຫຍັງແລ້ວຕອນນີ້ ມີແຕ່ພັກຟື້ນນີ້ແຫຼະ ໂຕເງິນ ອາການເນາະ. ແມ່ນ ໂຕຄ່າຢູ່ຄ່າກິນ ຄ່າພັກຟື້ນກະຊິ ໂຕນັ້ນແຫຼະໂຕສຳຄັນ. ພັກຟື້ນແຫຼະເນາະ. ແຕ່ຕອນ ປະມານອາທິດໜຶ່ງເພິ່ນວ່າເນາະ ຢູ່ນີ້. ແມ່ນ ຄຳວ່າເຈົ້າມີແພດມີໝໍ ຫຼືວ່າມີເອື້ອຍນ້ອງຢູ່ບ້ານ ມີສາລາ ພໍຮູ້ຈັກເພິ່ນກໍ 3-4 ມື້ຊິໄດ້ເມືອກໍໄດ້. ແມ່ນ ມານັ່ງຢູ່ພຸ້ນກໍໄດ້. ແຕ່ວ່າມັນກະ ແຕ່ວ່າຄືຊິບໍ່ມີນະ ຂ້ອຍວ່າ ເບິ່ງ ຢູ່ນີ້ກ່ອນ ຢູ່ນີ້ເບິ່ງກ່ອນເນາະ. ເບິ່ງກ່ອນ. ແຕ່ວ່າເລື່ອງຂອງເລື່ອງກໍຕ້ອງຖາມເບິ່ງຈຳນວນເງິນນຳນ້ອງເພິ່ນນີ້ແຫຼະເນາະ. ຍັງພຽງພໍຢູ່ບໍ່ນ້ອງ? ຍັງພໍເອົານ້ອງເພິ່ນຢູ່ຮອດອາທິດຢູ່ບໍ່? ຍັງເທົ່າໃດເງິນນຳ ເງິນນຳເຈົ້າເທົ່າໃດ? ນຳຕົນນຳໂຕ. 9 ລ້ານ 5 ນີ້. ເຫຼືອເງິນ 9 ລ້ານ 5. ໂອ້ ຊິໝົດແລ້ວພີ່ນ້ອງ ເຫຼືອເງິນບໍ່ຮອດ 20,000. ທາງຄູ່ກໍລະນີເພິ່ນມອບໃຫ້ເນາະ. ໂດຍ. ເພາະເວົ້າກໍເວົ້າໄດ້ບໍ່ຈັນເລີຍເນາະ ທາງນ້ອງເພິ່ນນີ້ກໍຍັງບໍ່ໄດ້ມີອັນໃດຍື່ນມືເຂົ້າມາຊ່ອຍເລີຍ. ທາງຂ້ອຍນະ ທາງຂ້ອຍກັບນ້ອງນິວ ບ່າວນິວກໍບໍ່ມີຄືກັນ. ແຕ່ມື້ນີ້ກໍມີແຕ່ເງິນສ່ວນໂຕຂ້ອຍເອງເດ້ ແລ່ນຊື້ເຂົ້າກັບນ້ຳໃຫ້ນ້ອງເພິ່ນກິນ ແມ່ນ ມີແຕ່ເງິນຂ້ອຍເອງເບິດ ບໍ່ໄດ້ມີຜູ້ໃຫຍ່ຫຍັງຊ່ອຍເລີຍນະ. ໂດຍ. ເອົາຊ່ອຍເຮັດບຸນນຳນ້ອງເພິ່ນເນາະ. ຊ່ອຍກັນ ຊື້ຊ່ອງຊື້ສາດກໍມີແຕ່ ຄື ມີແຕ່ຈົກໃສ່ເຈົ້າຂອງເບິດ. ໂດຍ. ຄືເຈົ້າເຫັນແລ້ວ ບ່າວຈັນເອີຍເນາະ ນ້ອງເພິ່ນກໍນອນໄຫ້ນອນຮ້ອງນະ ເຮົາກໍອົດໃຈບໍ່ໄດ້ ຄັນຊິບໍ່ຊ່ອຍກໍຄືວ່າໃຈດຳໂພດຫັ້ນນະ. ມາເຮັດແລ້ວເນາະ. ແມ່ນ ແລ້ວກໍຈິດໃຈເຮົາກໍມາເຮັດທາງນີ້ແລ້ວ ມັນກໍປະຖິ້ມບໍ່ໄດ້ອີກນະ. ຄຳວ່າເມືອນີ້ຊິເອົານ້ອງເພິ່ນເມືອໃສ? ເມືອບ້ານຜົວພໍ່ເຈົ້າພຸ້ນແຫຼະ. ຕ້ອງເອົາລົງໄປພຸ້ນບໍ່? ບາງທີເພິ່ນບໍ່ຢາກເມືອກໍມີ ເຮົາກໍຕາມໃຈເພິ່ນ. ຖ້າວ່າບໍ່ເມືອ ເຈົ້າຊິໄປປັກຫຼັກຢູ່ໃສ? ເຮືອນຊານກໍບໍ່ມີ. ຖ້າຖາມນ້ອງແປ ນ້ອງແປວ່າຊິເມືອພຸ້ນແຫຼະ ເມືອປາກເຊພຸ້ນແຫຼະວ່າຊັ້ນ. ເຮົາກໍແລ້ວແຕ່ເພິ່ນນະ ເພິ່ນຢາກຢູ່ໃສກໍໄດ້. ເພາະວ່າຢູ່ນີ້ ໂດຍ. ຍັງບໍ່ໄດ້ຖາມເລີຍ. ເພາະວ່າຢູ່ນີ້ນະ ນ້ອງເບິດສິດແຫຼະ ເພິ່ນວ່າບໍ່ສົ່ງຊ້ຳ ເພິ່ນວ່າ ຄືເຫັນນັ້ນແຫຼະ ເພິ່ນວ່າ. ກໍແມ່ນ. ຍາດຕິພີ່ນ້ອງເຂົາກໍບໍ່ມີໄດ້. ມີແຕ່ ນ້ອງ ມີກໍຄືອັນ ຄືຊຸມເຈົ້າເຫັນກັບບ່າວນິວແຫຼະ ເພິ່ນວ່າ ເພິ່ນເຫັນໃນຫັ້ນແຫຼະ ເພິ່ນວ່າ ເຮົາຄືຊິເບິດແຫຼະ ເພິ່ນວ່າ. ກໍຢ່າລະ ມັນຜ່ານມາ ໂດຍ. ແຕ່ນັ້ນແຫຼະເນາະ. ມີແຕ່ຝາກນ້ອງເພິ່ນນຳນ້ອງບອຍພຸ້ນແຫຼະເດີ. ໂດຍ. ຝາກນ້ອງແຕ່ ອາດຊິເປັນຄູ່ເປັນຄົນກັນຢູ່ນຳເຈົ້າແລ້ວຫຳເອີຍ ບາດເນາະ ຮັກເອົາ ຮັກກັນ ເບິ່ງກັນເອົາ. ຍອມຮັບໃຈນ້ອງເພິ່ນຢູ່ນີ້. ມີ ຍາມເຮັດ ນ້ອງເພິ່ນເຮັດນຳໄດ້ຫຼາຍຢູ່. ກະເອົາເວົ້າຕົງໆນະ ບໍ່ແມ່ນມາຍ້ອງນະ ສ່ວນມາກກະເຫັນແຕ່ລາວໄດ້ເຝົ້າ ກະຈ້ອຍກະຄືເຈົ້າເຫັນນັ້ນແຫຼະ ພຸ້ນລະ ລິມຂອງພຸ້ນແຫຼະຕິ. ສ່ວນມາກມີແຕ່ນ້ອງເພິ່ນເດ້ ນັ່ງເຝົ້າຢູ່ຜູ້ດຽວ ປວດຂີ້ປວດຍ່ຽວກໍອັ້ນຢູ່ຫັ້ນແຫຼະ. ໂດຍ. ຍອມຮັບຢູ່. ມາໄປຊີ້ເດ້ ການງານເຈົ້າເດ້ເນາະ ພວກເຈົ້າເຮັດວຽກຫຍັງ? ເຮັດໂຮງງານນ້ຳ. ໂຮງງານນ້ຳ ແຕ່ວ່າລາເພິ່ນເຂົ້າໃຈຢູ່ດອກເນາະ ມາການເຈັບການເປັນ. ທຳອິດນ້ອງພັກອອກກ່ຽວເຂົ້າ ກ່ຽວເຂົ້າແລ້ວວ່າຊິເຂົ້າໄປເຮັດຄືນ ບາດນີ້ກະທາງເພິ່ນໂທລົງມາ ຂຶ້ນໄປເຮັດບຸນແດ່ ກະເລີຍວ່າ ເອີ ໄປເຮັດ ກະມອງວ່າເຮັດບໍ່ໄດ້ງານເນາະ ຖອດເລີຍ ເຮົາກະເລີຍໄປ ວ່າກັບມາວ່າຊິເຮັດບ່ອນເກົ່າ. ຍັງຈົບຄລິບນີ້ ຊິເກີດເລື່ອງແບບນີ້ກ່ອນເນາະ. ແມ່ນ. ກະຂອບເພິ່ນນຳເດີ ເພິ່ນກະໄດ້ບອກເພິ່ນນຳວ່າມີເຫດການແບບນີ້ເກີດຂຶ້ນ. ແລ້ວສະຫຼຸບແລ້ວພໍ່ຈະຊິມາບໍ່? ໜ້າຊິເປັນມື້ອື່ນ ມື້ນີ້ເພິ່ນຄາວຽກລວມຢູ່ບ້ານ. ໂດຍ. ເປັນຜູ້ໃຫຍ່ບ້ານບໍ່ ຫຼືວ່າເປັນຮອງນາຍບ້ານບໍ່ ຫຼືວ່າເປັນນາຍໂຮມບໍ່? ແຕ່ກີ້ມັນເປັນທະຫານ. ເວົ້າງ່າຍໆກໍຢ້ານເປັນກອງຫຼອນ. ກອງຫຼອນຈັກວ່າ ກອງຫຼອນ ກອງຫຼອນ ປກສ. ແມ່ນໆ ໝູ່ບ້ານນີ້ແຫຼະ. ເພາະວ່າຕ້ອງໄປລວມນີ້ມັນຕ້ອງມີແນວແລ້ວ ຕ້ອງມີແນວເປັນນະ. ໂດຍ. ເອີ ລວມເນາະ. ແມ່ນ. ເພາະວ່າມັນກໍໃກ້ຊິຮອດວັນຊາດແລ້ວ. ຈັ່ງໃດ ເອົາ ພົ້ນຂີດອັນຕະລາຍ ແລ້ວກໍດີອົກດີໃຈ ທາງບ່າວຈັນກໍໄດ້ເຫັນໃນຄລິບ ຄືວ່າໄຫ້ຮ້ອງທ້ອງແຕກເນາະ ວ່າ ໂອ້ຍ ວ່າກອດຄໍກັນຢູ່ ຄຽດເຈັບເນາະ ອຳເນາະ. ອັນນີ້ຝາກໃຫ້ນ້ອງເພິ່ນນີ້ເດີ. ຂ້ອຍນະບໍ່ເຫັນ. ຂອບໃຈຫຼາຍ ໆ ອ້າຍເພິ່ນ ຂອບໃຈ ເດີ ວ່າອ້າຍກໍຊິມາໄວກໍຊິໄປໄວແດ່ຫຳເອີຍ ເພາະວ່າ ໂດຍ. ພາລູກພາເຕົ້າອັນໄປຫາກິນເຂົ້າກິນຫຍັງກ່ອນ ເພາະວ່າເລີກໂຮງຮຽນແລ້ວພາເພິ່ນອອກມາເລີຍ. ໂດຍ. ອັນນີ້ ກັບ ອັນນີ້ນ້ຳໃຈຈາກອ້າຍເດີ. ໂອ້ ເປັນເງິນອ້າຍເອງເນາະ. ໂດຍ ໂດຍ ໂດຍ. ຂອງກິນໃຫ້ ຄວາມເຈັບຢູ່ໃດ ຄວາມໄຂ້ຢູ່ໃດເດີ. ເນາະ. ບໍ່ເປັນຫຍັງເນາະ ຍິນດີເດີເນາະ. ຂໍໃຫ້ຫາຍໄວໆ ນ້ອງເພິ່ນກະເນາະ. ໂດຍ ໂດຍ. ມື້ໜ້າຊິແວະມາຫຼິ້ນນຳໃໝ່. ໂດຍ ໂດຍ. ເນາະ ຖ້າວ່າເປັນໄປໄດ້ກໍພຸ້ນແຫຼະເນາະ ຫ້ອງພິເສດເນາະ. ຖ້າມີງົບມີອັນນັ້ນ ເງິນຍັງພວງຍັງພໍ. ມັນກະສະດວກສະບາຍໃນການເຮົາມາຢ້ຽມມາຢາມ. ໂດຍ. ສະບາຍ ແລ້ວກະການຫຼັບການນອນຂອງຜູ້ເຝົ້ານີ້ແຫຼະ. ແມ່ນ ເຂົ້າຫ້ອງນ້ຳຫ້ອງໃນຫັ້ນແຫຼະ. ຊິນອນໃສບາດ ຫ້ອງນ້ຳຫ້ອງໃນ ເວລາອາບນ້ຳອາບໃນກໍສະບາຍ. ຫ້ອງໜຶ່ງນີ້ປະມານເທົ່າໃດ? 300,000 ບໍ່? 350,000 ເນາະ. ເສຍເປັນມື້ບໍ່? ແມ່ນ. ເປັນມື້ ເປັນມື້ 350,000 ນີ້ກໍ 7 ມື້ນີ້ເທົ່າໃດ? ແສນນີ້ ເຄີຍອັນນ່າ ເອົາ 7 21 ບໍ່? ມາຫຼາຍເທື່ອຢູ່ 2 ລ້ານກວ່າເນາະ. ກໍໄລ່ເບິ່ງ ເອີ ກໍໜັກຢູ່ເດ້ນ້ອງ. 2 ລ້ານກວ່າກັບ 100 ກວ່າຫຼຽນນີ້ແຫຼະເນາະ. ກໍໜັກຢູ່ 7 ມື້. ເຕີບໜຶ່ງຢູ່ເດ້ ເຕີບໜຶ່ງຢູ່. ແຕ່ວ່າ ມັນສະດວກສະບາຍ ແຕ່ວ່າສະດວກສະບາຍນີ້ຢູ່ໂຕເຮົາພິເສດແຫຼະພີ່ນ້ອງ. ສະດວກໃນການຜູ້ຫຼັບນອນ ສະດວກໃນການອາບນ້ຳ ສະດວກໃນການເຮົາມາຢ້ຽມມາຢາມ ແມ່ນ ຖ່າຍຄລິບຖ່າຍທຳນ້ອງເພິ່ນອີກ. ໂດຍ. ກໍຄື ຄືເຮົາມາໃນນີ້ນີ້ ຄືຮູ້ກັນ ເຮົາ ກໍຊິໄດ້ນັ່ງເວົ້າຢູ່ນີ້ແຫຼະ. ມັນບໍ່ສາມາດຕິດຕຽງຄົນອື່ນໄດ້. ໂດຍ. ເປັນກົດເນາະ. ໂອ້ ຮູ້ກັນນັ້ນແຫຼະພີ່ນ້ອງ. ຮັກສາສິດທິສ່ວນບຸກຄົນ. ແມ່ນ. ອ່ະ ມາ ແມ່ນ ບ່າວຈັນຊິບອກລານ້ອງເພິ່ນກ່ອນບາດນີ້. ເພາະວ່າເພິ່ນ ກະດູກເພິ່ນອາດຈະບໍ່ໄດ້ຍືດອີກເດ້. ປີປາຍ ໄດ້ແລ້ວເນາະ. ໄດ້ຢູ່. ຄືເດັກນ້ອຍເດ້. ພີ່ນ້ອງ ເງິນຄຳກະເຈົ້ານັ້ນແຫຼະເກັບກຳເດີ ເດີ ເນາະ ນ້ອງເດີ. ນີ້ແຫຼະ ທາງບ່າວຍາວກະຄ່ຳແລ້ວເມືອເນາະ. ນີ້ແຫຼະ ເຊົ້າມາ ໃຫ້ນ້ອງເພິ່ນອອກຈາກຫ້ອງພັກຟື້ນກ່ອນ. ເບິ່ງກ່ອນ ເບິ່ງບ້ານລາວກ່ອນ. ມັນ ເພາະວ່າເຮົາໄດ້ ຄືເຈົ້າຮູ້ນະ ເຮົາໄດ້ແລ່ນວຽກແຫຼະ. ໂດຍ. ເຮົາໄດ້ແລ່ນ ເຈົ້າກໍເຄີຍແລ່ນນຳຄົນເຈັບຄົນປ່ວຍຢູ່. ນຳເພິ່ນນັ້ນແຫຼະ ເບິ່ງເພິ່ນນີ້ແຫຼະ ເບິ່ງຄວາມລະອຽດຮຽບຮ້ອຍກ່ອນ ເມືອ. ເພາະວ່າເຮົາໄດ້ລົງມືແລ່ນນະ ມັນ ໄດ້ຢູ່ດອກ ອັນລົດບ່າວນິວເນາະ. ໂດຍ. ລົດນ້ອງນິວເພິ່ນຢູ່ ຊ່ອຍກັນ. ພວກອ້າຍກໍຊິວົນວຽນປ່ຽນກັນມາເບິ່ງນີ້ແຫຼະເນາະ. ໂດຍ. ບໍ່ໄດ້ ເກີດແລ້ວເດ້ ເປັນນະ ຖືວ່າຟາດເຄາະໄປເນາະນ້ອງເນາະ. ດີແລ້ວຍັງສ່ຳນີ້ເນາະ ຍັງວ່າບໍ່ເຈັບຢ່າງອື່ນນຳເດ້. ດີຢູ່ ບໍ່ແຕ່ບໍ່ ໃຄແຕ່ຜົວບໍ່ເຈັບ. ໂອ້ ແຕ່ຜົວເຈັບ. ຊ້ອນນຳກັນບໍ່ຕອນນັ້ນ? ລາວແຫຼະຂັບ. ລາວເປັນຄົນຂັບ. ໂອ້ ນຶກວ່ານ້ອງເພິ່ນຂັບຄົນດຽວນະ ອັນມານຳກັນຊັ້ນເນາະ. ແຕ່ວ່ານ້ອງບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເຈັບຫຍັງ? ລົດຕຳມັນຖືກຂາເດ້. ແຕ່ທາງໜ້າລອດ ທາງຫຼັງຮຽບຮ້ອຍນະ. ບິດຂາແລ້ວນະ ວ່າຍັງໄງ. ບິດກົ້ນແລ້ວໜ້ອຍໜຶ່ງ. ໝໍນີ້ດືບໜ້ອຍໜຶ່ງເນາະ. ມັນເມຍບໍ່ບິດບາດ. ຄັນເຂົ້າຂາເມຍ ຄັນຊົນລົດຊ້ຳຂາເຈົ້ານີ້. ໂອ້ຍ ວ່າຫຍັງຂາລາວ. ລົດຟອດເນາະ. ແມ່ນແຫຼະ. ກັນຊົນເຫຼັກ ແຂງເດ້ ລົດຟອດເອງ. ແຕ່ບໍ່ວ່າອາໄຫຼ່ຫຍັງເພິ່ນ ມັນຈະເປັນເຫຼັກໝົດເລີຍ. ເປັນເຫຼັກເດ້. ລົດຟອດກະກັນຊົນຢາງກະມີ ແຕ່ວ່າກັນຊົນອອຟໂຣດນະອ້າຍ. ກັນຊົນເຫຼັກເດ້. ຊົນກັນງົວນະ. ຊົນງົວເປັນໂຕ. ໂອ້ ນົກນີ້ຕຸ້ຍດີເນາະ. ໄປຮອດນົກແລ້ວ. ປີ້ງບໍ່? ບໍ່. ມີແຕ່ຂອບມຸກຂອບໃຈອ້າຍເພິ່ນແຫຼະນ້ອງເດີ ທີ່ເພິ່ນມາຢ້ຽມມາຢາມ. ບໍ່ເປັນຫຍັງເນາະ ອັນນີ້ກະມາຝາກມາຕ້ອນ ແລ້ວມີໝາກໄມ້ໃຫ້ນ້ອງເພິ່ນເນາະ ພັກຟື້ນ. ເພິ່ນກະຍັງກິນໜັກໆ ຍັງບໍ່ໄດ້ດອກເນາະ. ມີແຕ່ກິນເອົາອັນເຂົ້າຫຸງເຂົ້າເຈົ້າເອົາກ່ອນ ໃຫ້ມັນຈັ່ງຂັບຖ່າຍງ່າຍເນາະ. ເບິ່ງແຍງກັນເດີ ທາງອ້າຍ. ເອງ ກໍໄດ້ຮັບ ແມ່ນບໍ່? ແມ່ບໍ່ໄດ້ດັບ ຕົວນີ້ດັບ ດັບໄປສອງ ບໍ່ໄດ້ຍິນ ບໍ່ໄດ້ຍິນ ແຕ່ແບບນັ້ນບໍ່ໄດ້ຍິນ ກີ້ນີ້ໄມໜ້າຈະບໍ່ໄດ້ຍິນ ໄປ ເພາະວ່າ ປວດຍ່ຽວ ຊິງຊ່ອງ ນ້ອງເອີຍ ໄປ ໄປ ໄປ. ນີ້ແຫຼະ ມີແຕ່ທາງບ່າວນິວກັບບ່າວຍາວກໍຊິລໍພຸ້ນແຫຼະ ຖ້າທາງນ້ອງແຕ້ເພິ່ນອອກມາແຕ່ຫ້ອງພັກຟື້ນເນາະພີ່ນ້ອງເນາະ ແລ້ວຈັ່ງຊິພາກັນເມືອ ລໍເບິ່ງກ່ອນ ເພາະວ່າທາງບ່າວນິວກັບບ່າວຍາວກໍເປັນຜູ້ຮັບພາລະກິດນີ້ແລ້ວນະພີ່ນ້ອງເອີຍ. ຊວນເຈົ້າອອກໄປຖ່າຍຮູບນຳໂຂງ ບໍ່ໄດ້ຄ່ຳກ່ອນເດ້ ບໍ່? ເອີ ຄິດຢູ່ທຳອິດນະ ມັນບໍ່ທັນເລີຍ ໂດຍ ຊື້ຜ້າເຢັນໄວ້ທີ່ ໂດຍ ໂດຍ ໂອ້ຍ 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 ຍັງ ໂອ້ຍ ຫຼາຍເທື່ອແລ້ວ ຢູ່ໃສ ໃບໄມ້ຕົກລົງມາພີ່ນ້ອງເອີຍ. ໂອ້ ຫຼາຍເທື່ອແລ້ວນ້ອງນິວເຈົ້ານະ ຫຼາຍເທື່ອແລ້ວ ຂັບລົດມາມື້ນີ້ຫຼາຍເທື່ອແລ້ວເຈົ້າ ບໍ່ ໂອ້ ໃຈແທ້ສອງຜົວເມຍເນາະ ຢູ່ຂ້າງໂຮງເຢັນໂລດອັນນີ້. ໂອ້ ເກັ່ງອີ່ຫຼີນີ້ ໂຮງເຢັນເດ້ນີ້ ໄດ້ໝົດຈະນັ່ງນະ ໂຮງເຢັນນະ ຈຶ່ງຈະນັ່ງຢູ່ນະ ຈັກຢູ່ບໍ່? ປວດຍ່ຽວ ຍ່ຽວກ່ອນ ໄປ ໄປລິມໂຂງກ່ອນ ໄປເກັບສາດເດີຈ້ອຍ ສາດ ສາດປູນັ່ງຢູ່ນະ ກໍມີໝາກໄມ້ໝາກຕອກພ້ອມ ນີ້ເດ້ ນີ້ອ້າຍ ໂຮງເຢັນນີ້ ເພິ່ນເປີດປະຕູໄວ້ຢູ່ນີ້ ນີ້ເພິ່ນບໍ່ໄດ້ໃຊ້ບໍ່? ຮະ? ໃຊ້ຍັງຕິ ກະຈັ່ງວ່າ ເປີດປະຕູໄວ້ລະ ບໍ່ມີລະມື້ນີ້ ຄັນເປີດປະຕູໄວ້ນີ້ແມ່ນບໍ່ມີແລ້ວເນາະ ບໍ່ມີແລ້ວ ເພາະວ່າເຫັນເພິ່ນມາຮັບສົບຄົນໄທເນາະ ໂດຍ ຄົນໄທເອົາເມືອສົ່ງ ວ່າຢູ່ເນາະ ກິນວານນີ້. ແມ່ນອັນນີ້ຕົວເນາະ ອັນກຸ້ມ ແມ່ນແຫຼະ ເພາະວ່ານີ້ແຫຼະໂຮງເຢັນພີ່ນ້ອງເອີຍ ໂອ້ ແບັດອັນໄມ້ກໍຊິໝົດແຫຼະ ນີ້ແຫຼະບັນຍາກາດລິມໂຂງເດີພີ່ນ້ອງເດີເນາະ ມາຍາມມື້ຍາມຄ່ຳບັດນີ້ກໍໄດ້ ຄິດຢູ່ມື້ນີ້ ຄິດວ່າຊິຊວນເຈົ້າມາຖ່າຍຮູບຢູ່ນີ້ ບໍ່ ມັນບໍ່ທັນລະ ດຽວມາຕັ້ງຫຼາຍມື້ບໍ່ມີລູກ ໂດຍ ເອົາເນາະ ຢູ່ດີມີແຮງເດີພີ່ນ້ອງເດີເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີພີ່ນ້ອງເດີເນາະ ເລື່ອງຜ່າຕົງຜ່າຕັດ ນ້ອງແຕ້ກໍຖືວ່າລຸລ່ວງໄປດ້ວຍດີເນາະພີ່ນ້ອງເນາະ ບໍ່ມີບັນຫາຫຍັງພີ່ນ້ອງເອີຍ ມີແຕ່ລໍເບິ່ງເລື່ອງເລືອດມື້ອື່ນ ວ່າຊິພໍບໍ່ເນາະ ໃຫ້ເພິ່ນວັດ ໃຫ້ເພິ່ນນັ້ນຕວດເບິ່ງພີ່ນ້ອງເອີຍ ເພາະວ່າເຕີມໃສ່ແລ້ວຖົງໜຶ່ງເວັນນີ້ ວັນນີ້ໄປຊື້ມາກັບບ່າວຍາວ ໄປເອົາເລືອດເນາະພີ່ນ້ອງເນາະ ໂດຍ ຢູ່ດີມີແຮງ ຄວາມເຈັບບໍ່ໄດ້ ໂດຍ ໂດຍ.